ເຊີນບັນດາພີ່ນ້ອງສະແດງຄວາມຍິນດີດ້ວຍການຕົບມື. ຕໍ່ໄປ, ພະສັງຄະລາດຜູ້ອະພິເສກຈະໃຫ້ຄຳໂອວາດກັບບັນດາຄະນະສົງ, ນັກບວດ, ສັດຕະບຸລຸດ ແລະ ຜູ້ຮັບການອະພິເສກ. ຂໍເຊີນຜູ້ຈະຮັບການອະພິເສກຄຸກເຂົ່າຕໍ່ໜ້າພະສັງຄະລາດ. ພວກລູກທີ່ຮັກແພງທັງຫຼາຍ, ຈົ່ງພິຈາລະນາໃຫ້ດີວ່າ ນ້ອງຂອງພວກເຮົາຄົນຜູ້ນີ້ຫັ້ນຈະໄດ້ຕຳແໜ່ງເປັນພະສັງຄະລາດ ເພື່ອອອກໄປປ່າວປະກາດພະວໍລະສານ ທັງຄຸ້ມຄອງຮັກສາ ແລະ ທຳໃຫ້ນານາຊາດມາເປັນສະກອນອັນສັກສິດຂອງພະອົງ ເພື່ອໃຫ້ວຽກງານຖາວອນສືບຕໍ່ໄປ ຈົນເຖິງວັນສິ້ນພິພົບ. ພວກອັກຄະສາວົກກໍໄດ້ເລືອກເອົາຜູ້ທີ່ຊ່ວຍວຽກ, ພວກທີ່ໄດ້ປົບມືເຖິງພວກເຂົາ ເພື່ອໃຫ້ພວກເຂົາໄດ້ຮັບປະທານຂອງພະຈິດ ແລ້ວໃຫ້ໄດ້ຮັບສິນບວດຢ່າງສົມບູນ. ດັ່ງນີ້, ການມີພະສັງຄະລາດ ຫຼື ສືບຕໍ່ຕໍ່ຕຳແໜ່ງກັນໄປໃນທຸກເສັ້ນທຸກສະໄໝ ຈຶ່ງຕ້ອງເປັນຂະບວນ ແລະ ທຳນຽມອັນສຳຄັນທີ່ຕ້ອງຮັກສາໄວ້ ແລ້ວວຽກງານຂອງພະມະຫາໄຖ່ຈຶ່ງໝັ້ນຄົງ ແລະ ທະວີເພີ່ມຂຶ້ນຈົນເຖິງສະໄໝເຮົາທຸກວັນນີ້. ພະເຢຊູຄຣິສໂຕເຈົ້າເອງ ຜູ້ໄດ້ເປັນມະຫາສົງ ສະຖິດຢູ່ທ່າມກາງຂອງພວກພີ່ນ້ອງ ໃນຕົວຂອງຜູ້ເປັນພະສັງຄະລາດ ແລະ ຫ້ອມລ້ອມດ້ວຍຄະນະສົງຂອງທ່ານ. ພະອົງເອງບໍ່ຢຸດຢ່ອນໃນການປ່າວປະກາດພະວໍລະສານ ແລະ ແຈກຢາຍຂໍ້ລຶກລັບແຫ່ງຄວາມເຊື່ອໃຫ້ແກ່ພວກສັດຕະບຸລຸດໃນວຽກງານຂອງພະສັງຄະລາດ. ພະອົງເອງເປັນຜູ້ຊອກຫາສະມາຊິກອື່ນ ແລະ ກໍຮວບຮວມສະມາຊິກໃໝ່ອີກ ເຂົ້າໃນພະກາຍອັນສັກສິດຂອງພະອົງ ດ້ວຍໃສ່ວຽກງານທີ່ພະສັງຄະລາດກະທຳ. ດັ່ງນີ້ຫັ້ນ ພວກພີ່ນ້ອງທີ່ຮັກທັງຫຼາຍ, ຈົ່ງຊື່ນຊົມຍິນດີ ແລະ ຕ້ອນຮັບເອົານ້ອງຊາຍຂອງພວກເຮົານີ້ ເຊິ່ງພວກເຮົາຈະປົບມືເປັນພະສັງຄະລາດ ແລະ ເຂົ້າຮັບໃນຄະນະຂອງພວກເຮົາດ້ວຍການປົບມື. ຈົ່ງເຄົາລົບນັບຖືເພິ່ນ ດັ່ງຜູ້ທີ່ຮັບໃຊ້ພະຄຣິສໂຕເຈົ້າ ແລະ ຜູ້ທີ່ແຈກຢາຍພະຄຸນຂອງພະອົງ. ພະເຈົ້າໄດ້ມອບໝາຍໜ້າທີ່ທີ່ເປັນພະຍານໃຫ້ແກ່ພະວໍລະສານ, ເປັນຜູ້ປະທານຊີວິດ ແລະ ຄວາມສັກສິດ ໃຫ້ພວກພີ່ນ້ອງຈື່ຈຳວາຈາທີ່ພະຄຣິສໂຕເຈົ້າໄດ້ກ່າວກັບພວກອັກຄະສາວົກວ່າ, ໃຜຟັງຄວາມພວກເຈົ້າກໍແມ່ນຟັງຄວາມເຮົາ, ໃຜໝິ່ນປະໝາດພວກເຈົ້າກໍແມ່ນໝິ່ນປະໝາດພວກເຮົາ, ສ່ວນເຮົາ, ເຮົາຈະຢູ່ໝິ່ນປະໝາດເຮົາກໍແມ່ນອັນດຽວກັນ. ພະອົງໄດ້ຊົງໃຊ້ເຮົາມາດ້ວຍ. ສ່ວນເຈົ້ານ້ອງຊາຍທີ່ຮັກແພງ, ຜູ້ພະເຈົ້າໄດ້ເລືອກສັນ, ຈົ່ງເຂົ້າໃຈວ່າພະອົງໄດ້ເລືອກ ແລະ ແຕ່ງຕັ້ງໃຫ້ປະຕິບັດວຽກງານຂອງພະເຈົ້າເພື່ອຮັບໃຊ້ປະຊາກອນຂອງພະອົງ. ພະສັງຄະລາດແມ່ນເພື່ອທຳຕຳແໜ່ງງານ, ບໍ່ແມ່ນເພື່ອຍົກສັກ ແລະ ພະສັງຄະລາດນັ້ນເປັນຜູ້ຮັບໃຊ້ຫຼາຍກວ່າຈະເປັນນາຍ, ຍ້ອນພະເຈົ້າໄດ້ສັ່ງບອກວ່າ, ໃຜເປັນຜູ້ໃຫຍ່ໃຫ້ກາຍເປັນຜູ້ນ້ອຍ ແລະ ເປັນຜູ້ນ້ອຍໃນທ່າມກາງຜູ້ຮັບໃຊ້. ຈົ່ງເທດສະໜາສອນຕາມໂອກາດທີ່ເໝາະສົມ. ຈົ່ງຕິຕຽນບອກສອນດ້ວຍຄວາມພາກພຽນອົດທົນ ແລະ ມຸ່ງຫວັງຈາກການຝຶກສອນສະເໝີ. ໃນເວລາສວດພາວະນາ ແລະ ຖວາຍມະຫາປູຊາມິສາ ເພື່ອປະຊາກອນຂອງພະເຈົ້າ ໃຫ້ຈົ່ງເອົາໃຈໃສ່ສອນຂໍ້ພະຄຸນຕ່າງໆ. ນ້ອງຕ້ອງເປັນຜູ້ເຝົ້າຮັກສາເບິ່ງແຍງ ແລະ ແຈກຈ່າຍພະຄຸນຂອງພະຄຣິສເຈົ້າຢ່າງຊື່ສັດສຸດຈະລິດ ຢູ່ໃນສັງຄະມົນທົນທີ່ພະເຈົ້າໄດ້ມອບໝາຍໃຫ້. ພະບິດາເຈົ້າໄດ້ເລືອກເອົານ້ອງ ເພື່ອເບິ່ງແຍງຄຸ້ມຄອງຄອບຄົວຂອງພະອົງ ແລະ ນ້ອງຈົ່ງລະລຶກເຖິງພະຄຣິສໂຕ ນາຍສົມພະບານຜູ້ໃຈດີ ທີ່ຮູ້ຈັກແກະຂອງຕົນທຸກໂຕ ແລະ ແກະທຸກໂຕກໍຮູ້ຈັກພະອົງດ້ວຍ ແລະ ຍັງໄດ້ມອບໝາຍຊີວິດຂອງພະອົງເອງເພື່ອຝູງແກະ ໂດຍບໍ່ລັງເລໃຈເລີຍ. ຈົ່ງຮັກແພງທຸກຄົນທີ່ພະເປັນເຈົ້າໄດ້ມອບໝາຍໃຫ້ນັ້ນ ດ້ວຍຄວາມຮັກໃນຖານະເປັນບິດາ, ເປັນມິດ ແລະ ເປັນຕົ້ນພວກພະສົງ, ອະນຸສົງ ທີ່ເປັນເພື່ອນຮ່ວມງານ ແລະ ໃກ້ຊິດຕິດແທດກັບນ້ອງໃນວຽກງານຂອງພະຄຣິສເຈົ້າ. ນ້ອງຍັງຂໍຕ້ອງຮັກແພງທຸກຄົນທຸກຈົນ, ຄົນພິການ ແລະ ຄົນຕ່າງຖິ່ນອີກດ້ວຍ. ຈົ່ງຕັກເຕືອນພວກສັດຕະບຸລຸດໃຫ້ຮ່ວມໃນງານອັນແຜ່ທຳ ແລະ ການຟັງຄວາມຄິດຄວາມເຫັນຂອງພວກເຂົາດ້ວຍ. ສ່ວນພວກທີ່ຢູ່ນອກພະຄຣິສຕະຈັກນັ້ນ, ນ້ອງຕ້ອງເອົາໃຈໃສ່ ຊີ້ນຳພາຢ່າງບໍ່ຢຸດຢ່ອນ ຄືກັນກັບວ່າເປັນ ຄືທີ່ໄດ້ມອບໝາຍໃຫ້ນ້ອງໃນພະຄຣິສເຈົ້າດ້ວຍ. ສ່ວນໃນພະຄຣິສຕະຈັກກາໂຕລິກ ໃຫ້ນ້ອງໃຫ້ຈື່ຈຳວ່າ ນ້ອງມີຄວາມສຳຄັນກັບຄະນະພະສັງຄະລາດອື່ນໆຢ່າງໜຽວແໜ້ນ, ຈົນວ່ານ້ອງຕ້ອງໄດ້ເອົາໃຈໃສ່ນຳພະຄຣິສຕະຈັກບ່ອນອື່ນອີກດ້ວຍ ແລະ ດັ່ງເຕັມຈິດເຕັມໃຈຊ່ວຍເຫຼືອພະຄຣິສຕະຈັກທີ່ມີຄວາມທຸກຮ້ອນດ້ວຍ. ໃນນາມຂອງພະບິດາ, ຈົ່ງເອົາໃຈໃສ່ເບິ່ງແຍງຝູງແກະທັງມວນທີ່ພະຄຣິສເຈົ້າໄດ້ຕັ້ງນ້ອງໃຫ້ເປັນຜູ້ຕາງໜ້າ. ໃນນາມຂອງພະບຸດເຈົ້າ, ຜູ້ນ້ອງເອງທຳໜ້າທີ່ເປັນອາຈານ, ເປັນສົງ ແລະ ເປັນນາຍສົມພະບານແທນພະອົງ. ໃນນາມຂອງພະຄຣິສເຈົ້າ, ຜູ້ເປັນບັນດານຊີວິດໃຫ້ພະຄຣິສຕະຈັກ ແລະ ຜູ້ບັນດານໃຫ້ຄວາມອ່ອນແອຂອງພວກເຮົາມີແຮງມີກຳລັງຕື່ມຂຶ້ນ ໂດຍອາໄສພະລິດທານຸພາບຂອງພະອົງ. ລຳດັບຕໍ່ໄປເປັນການໃຫ້ຄຳສັນຍາຂອງຜູ້ຮັບການອະພິເສກ. ເພື່ອຄວາມໝັ້ນໃຈອີກຄັ້ງໜຶ່ງ, ພະສັງຄະລາດຈະຖາມຜູ້ຮັບອະພິເສກຕໍ່ໜ້າສັດຕະບຸລຸດເຖິງຄວາມເຊື່ອທີ່ຈະຕ້ອງຮັກສາໄວ້ ແລະ ພາລະກິດທີ່ຈະຕ້ອງປະຕິບັດ. ຕາມຮີດຄອງແຕ່ບູຮານນະການມາ, ມີຄຳສັ່ງໃຫ້ສອບຖາມຜູ້ຈະຮັບອະພິເສກເປັນພະສັງຄະລາດຕໍ່ໜ້າປະຊາຊົນ ເຖິງຄວາມຕັ້ງໃຈທີ່ຈະຮັກສາຄວາມເຊື່ອ ແລະ ປະຕິບັດຕາມພາລະກິດໜ້າທີ່ຂອງຕົນເອງ. ດັ່ງນີ້ໃຫ້ນ້ອງທີ່ຮັກ ໄດ້ຮັບໜ້າທີ່ອັນສືບເນື່ອງມາຈາກພວກອັກຄະສາວົກ, ເຊິ່ງພວກເຮົາຈະມອບໝາຍໃຫ້ນ້ອງດ້ວຍການປົບມື. ນ້ອງສະໝັກເຕັມໃຈຈະປະຕິບັດຕົນເທົ່າວັນຕາຍ ເດຊະພະຄຸນຂອງພະຄຣິສເຈົ້າຊ່ວຍບໍ່? ໂດຍ, ນ້ອງສະໝັກເຕັມໃຈ. ນ້ອງສະໝັກເຕັມໃຈທີ່ຈະປະກາດພະວໍລະສານຂອງພະຄຣິສເຈົ້າຢ່າງຊື່ສັດສຸດຈະລິດ ແລະ ບໍ່ຢຸດຢ່ອນບໍ? ໂດຍ, ນ້ອງສະໝັກເຕັມໃຈ. ຂໍ້ຄວາມເຊື່ອທີ່ເຄີຍຖືກັນມາທົ່ວພະຄຣິສຕະຈັກສະເໝີ, ຕາມທີ່ໄດ້ຮັບສືບເນື່ອງມາຈາກພວກອັກຄະສາວົກນັ້ນ, ນ້ອງກໍສະໝັກເຕັມໃຈທີ່ຈະປ້ອງກັນຮັກສາໄວ້ໃຫ້ໝັ້ນຄົງ ແລະ ຄົບບໍລິບູນບໍ? ໂດຍ, ນ້ອງສະໝັກເຕັມໃຈ. ນ້ອງສະໝັກເຕັມໃຈທີ່ຈະເສີມສ້າງພະກາຍຂອງພະຄຣິສຕະຈັກຂອງພະອົງ ແລະ ຕັ້ງໝັ້ນຢູ່ໃນຄວາມສາມັກຄີ ເປັນນ້ຳໜຶ່ງໃຈດຽວໃນຄະນະພະສັງຄະລາດ ພາຍໃຕ້ການນຳພາຂອງອົງສົມເດັດພະສັນຕະປາປາ ຜູ້ສືບຕຳແໜ່ງຂອງລະບຸເປໂຕບໍ? ໂດຍ ນ້ອງສະໝັກເຕັມໃຈ. ນ້ອງສະໝັກເຕັມໃຈ ນອບນ້ອມເຊື່ອຟັງຕໍ່ອົງສົມເດັດພະສັນຕະປາປາ ຢ່າງຊື່ສັດສຸຈະລິດບໍ? ໂດຍ ນ້ອງສະໝັກເຕັມໃຈ. ນ້ອງສະໝັກເຕັມໃຈທີ່ຈະຕັ້ງຕົວເອງເປັນບິດາ ເພື່ອອຸ້ມຊູ ແລະ ແນະນຳປະຊາກອນຂອງພະເປັນເຈົ້າ ພ້ອມກັບພວກພະສົງໃນເສັ້ນທາງສະຫວັນບໍ? ໂດຍ ນ້ອງສະໝັກເຕັມໃຈ. ນ້ອງສະໝັກເຕັມໃຈທີ່ຈະຕ້ອນຮັບເອົາຄົນທຸກຈົນ, ຄົນຂາດສົນ ດ້ວຍໃຈເອື້ອເຟື້ອເຜື່ອແຜ່ ແລະ ເມດຕາກະລຸນາ ຍ້ອນເຫັນແກ່ພະເປັນເຈົ້າບໍ? ໂດຍ ນ້ອງສະໝັກເຕັມໃຈ. ນ້ອງສະໝັກເຕັມໃຈເປັນນາຍສົມບານທີ່ດີ ແລະ ການຊອກຫາຜູ້ຫຼົງທາງໃຫ້ເຂົ້າມາຫາໃນຝູງແກະຂອງພະຄຣິສໂຕບໍ? ໂດຍ ນ້ອງສະໝັກເຕັມໃຈ. ນ້ອງສະໝັກເຕັມໃຈວອນຂໍພະເປັນເຈົ້າຜູ້ຊົງລິດທານຸພາບ ອຸທິດໃຫ້ປະຊາກອນຢ່າງບໍ່ຢຸດຢ່ອນ ແລະ ຖືຕາມໜ້າທີ່ຂອງນ້ອງ ໃນຖານະເປັນພະສັງຄະລາດຢ່າງບໍ່ມີຄວາມຕ້ອງຕິໃດໆ. ນ້ອງສະໝັກເຕັມໃຈບໍ? ໂດຍ ນ້ອງສະໝັກເຕັມໃຈ ດ້ວຍອາໄສພະຄຸນພະເຈົ້າຊ່ວຍ. ນ້ອງສະໝັກເຕັມໃຈ ຂໍພະເປັນເຈົ້າຈົ່ງກະທຳໃຫ້ຄຸນງາມຄວາມດີທີ່ພະອົງໄດ້ຊົງເລີ່ມຕົ້ນໃນຕົວຂອງນ້ອງນັ້ນ ແລະ ສຳເລັດບໍລິບູນໄປດ້ວຍເຖີດ. ກ່ອນທີ່ຜູ້ຈະຮັບພິທີບວດຈະໄດ້ຮັບການປົບມື, ເຮົາວິງວອນຂໍພະຄຣິສເຈົ້າສະເດັດມາເພື່ອແຕ່ງຕັ້ງທ່ານໃຫ້ເປັນພະສັງຄະລາດຜູ້ໄດ້ຮັບການແຕ່ງຕັ້ງ. ຕໍ່ໄປນີ້ເປັນການຂັບບົດເພງນັກບຸນທັງຫຼາຍ. ຂໍເຊີນທຸກຄົນຢືນຂຶ້ນ, ພະສັງຄະລາດຈະສວດບົດພາວະນາ. ພີ່ນ້ອງທີ່ຮັກແພງ, ໃຫ້ພວກເຮົາອ້ອນວອນຂໍພະຄຸນເຈົ້າ. ປະທານພະຄຸນອັນລົ້ນເຫຼືອຂອງພະອົງ ໃຫ້ແກ່ຜູ້ທີ່ພະເປັນເຈົ້າໄດ້ເລືອກສັນນີ້ ເພື່ອປະໂຫຍດຂອງພະຄຣິສຕະຈັກ. ຕໍ່ໄປນີ້ ຜູ້ຮັບການອະພິເສກຈະນອນໝູບລົງ. ການນອນໝູບເປັນສັນຍະລັກສະແດງເຖິງຜູ້ຮັບອະພິເສກມອບກາຍຖວາຍວິນຍານທັງໝົດໃຫ້ແກ່ພະຜູ້ເປັນເຈົ້າ. ຂໍເຊີນບັນດາພະສັງຄະລາດຄຸເຂົ່າ, ບັນດາພະສົງ ແລະ ທຸກຄົນຢືນອວຍໜ້າໄປຫາພະແທ່ນ. ຂໍເຊີນຂັບບົດເພງວິງວອນນັກບຸນທັງຫຼາຍ ໜ້າ 39. ໂອ້ ພະອົງເຈົ້າ ໂປດສະດັບຟັງຄຳວິງວອນຂອງພວກຂ້າພະເຈົ້າ ແລະ ປະທານພະຄຸນ ທັງກຳລັງເຫື່ອແຮງໃຫ້ຜູ້ຮັບໃຊ້ຂອງພະອົງຜູ້ນີ້ ເພື່ອຈະໄດ້ເປັນສົງຢ່າງຄົບບໍລິບູນເຖີດ. ເດຊະພະຄຣິສໂຕພະເຈົ້າຂອງຂ້າພະເຈົ້າທັງຫຼາຍ. ຂໍເຊີນບັນດາພະສັງຄະລາດ ແລະ ບັນດາພະສົງຢືນ, ສ່ວນພີ່ນ້ອງສັດຕະບຸລຸດເຊີນນັ່ງ. ລຳດັບຕໍ່ໄປນີ້ເປັນພິທີທີ່ສຳຄັນ ແລະ ເປັນສູນກາງຂອງງານອະພິເສກພະສັງຄະລາດ, ເປັນການປົກມືຂອງພະສັງຄະລາດຜູ້ອະພິເສກ ແລະ ບັນດາພະສັງຄະລາດຜູ້ຮ່ວມພິທີ, ຊຶ່ງມີຄວາມໝາຍວ່າເປັນການອະພິເສກ ປະທານພະຄຸນຂອງພະຄຣິສເຈົ້າ, ພ້ອມທັງພາລະໜ້າທີ່ບັນດານຄວາມສັກສິດ ແລະ ເປັນການປະທານອຳນາດໜ້າທີ່ໃນການສັ່ງສອນ ແລະ ປົກຄອງ, ເພື່ອເປັນການມອບອຳນາດໃນການທຳໜ້າທີ່ທີ່ໄດ້ຮັບໃຫ້ສຳເລັດຕາມຖານະດອນສັກຂອງການເປັນພະສັງຄະລາດ. ຜູ້ຮັບການອະພິເສກຈະຄຸກເຂົ່າຕໍ່ໜ້າປະທານ ເພື່ອຮັບການປົກມືຈາກຜູ້ອະພິເສກ ແລະ ຄະນະພະສັງຄະລາດ. ລຳດັບຕໍ່ໄປ ຈະເຊີນພະຄຳພີ ແລະ ຜູ້ອະພິເສກຈະວາງພະຄຳພີເທິງຫົວຂອງຜູ້ຮັບການອະພິເສກ, ຊຶ່ງມີຄວາມໝາຍວ່າເປັນການປະທານພະຄຣິສເຈົ້າ, ຊຶ່ງສະແດງອອກໂດຍການປົກມື ແລະ ການວາງພະຄຳພີເທິງຫົວຜູ້ນັ້ນ, ໂດຍສະແດງໃຫ້ເຫັນວ່າພະສັງຄະລາດຄືຜູ້ທີ່ໄດ້ຮັບການສະຖາປະນາຂຶ້ນໂດຍພະຄຣິສເຈົ້າ ແລະ ພະວາຈາຂອງພະເຈົ້າ. ຕໍ່ໄປຈະເປັນບົດພາວະນາອະພິເສກ. ໂອ້ພະເຈົ້າ ພະບິດາຂອງພະເຢຊູຄຣິສໂຕ ພະເຈົ້າຂອງເຮົາທັງຫຼາຍ ແມ່ນພະບິດາຜູ້ຊົງລິດທາງເມດຕາ ແລະ ອາລິອ່ອນຫວານ, ແມ່ນພະເຈົ້າແຫ່ງຄວາມບັນເທົາທຸກຢ່າງ, ພະອົງສະເດັດຢູ່ສະຫວັນສູງສຸດ ແລ້ວກໍຊົງເອົາພະໄທໃສ່ເບິ່ງແຍງໂລກມະນຸດ. ພະອົງຮູ້ຈັກທຸກສິ່ງທຸກຢ່າງກ່ອນຈະເກີດມາ. ເດຊະພະເມດຕາແຫ່ງພະຄຸນຂອງພະອົງ ໄດ້ສ້າງລະບົບຂຶ້ນມາເພື່ອພະຄຣິສຕະຈັກຂອງພະອົງ. ແຕ່ເດີມມາ ພະອົງເຈົ້າໄດ້ຊົງເລືອກເອົາປະຊາກອນຜູ້ຊອບທຳທີ່ມາຈາກເຊື້ອສາຍຂອງອາບຣາຮາມ. ພະອົງໄດ້ແຕ່ງຕັ້ງຜູ້ເປັນຫົວໜ້າ ແລະ ເປັນສົງ ຊຶ່ງມີໜ້າທີ່ຮັບໃຊ້ຢູ່ໃນພະວິຫານຂອງພະອົງສະເໝີໄປ. ດັ່ງນັ້ນ, ຕັ້ງແຕ່ຕົ້ນໂລກສ້າງໂລກມາ, ພະອົງເຈົ້າໄດ້ຊົງພໍພະໄທໃຫ້ພວກທີ່ພະອົງເຈົ້າໄດ້ຊົງເລືອກສັນ ແລະ ຍ້ອງຍໍສັນລະເສີນ ຖວາຍກຽດແດ່ພະອົງ. ຂໍຮຽນເຊີນພະສັງຄະລາດປະທານພິທີບວດ ແລະ ບັນດາພະສັງຄະລາດຜູ້ຮ່ວມພິທີບວດ ນົບມືຮ່ວມພາວະນາ. ໂອ້ພະອົງເຈົ້າ, ບັດນີ້ຂໍພະອົງຊົງພະຈິດອົງປະເສີດ, ອົງຜູ້ຊົງລິດທານຸພາບ ແລະ ທີ່ມາຈາກພະອົງນັ້ນ ລົງມາຍັງພະສົງຜູ້ທີ່ພະອົງເຈົ້າໄດ້ເລືອກສັນໄປໃຫ້ເທີ້ນ. ພະອົງເອງໄດ້ປະທານພະຈິດອົງດຽວນີ້ໃຫ້ແກ່ພະຄຣິສຕເຈົ້າ ພະບຸດສຸດທີ່ຮັກຂອງພະອົງ ແລະ ພະເຢຊູເຈົ້າເອງກໍໄດ້ປະທານພະຈິດນັ້ນໃຫ້ແກ່ພວກອັກຄະສາວົກ ຜູ້ທີ່ໄດ້ແຕ່ງຕັ້ງພະຄຣິສຕະຈັກຂຶ້ນຢູ່ທົ່ວໂລກ ທົ່ວທຸກບ່ອນ ເໝືອນດັ່ງພະວິຫານຂອງພະອົງ ເພື່ອຖວາຍສີມຸງຄຸນ ແລະ ຍ້ອງຍໍສັນລະເສີນພະນາມຂອງພະອົງສະເໝີໄປ. ໂອ້ພະບິດາຜູ້ຊົງຊາບໃນຫົວໃຈຂອງມະນຸດ, ໂປດໃຫ້ພວກທີ່ພະອົງໄດ້ເລືອກສັນເປັນພະສັງຄະລາດນີ້ ໄດ້ເປັນນາຍສຸພາບານແຫ່ງປະຊາກອນຂອງພະອົງ ແລະ ປະຕິບັດໜ້າທີ່ອັນສົມບູນຢ່າງຄົບຖ້ວນ ດ້ວຍອາໄສພະອົງທັງວັນທັງຄືນ, ໂດຍໃຫ້ເພິ່ນຮູ້ຈັກທຳການຂອບໃຈພະໄທຂອງພະອົງສະເໝີໄປ ແລະ ຖວາຍສິ່ງບູຊາແຫ່ງພະຄຣິສຕະຈັກຂອງພະອົງ ເພື່ອເພີ່ມແຈກຢາຍໜ້າທີ່ຕ່າງໆ ຕາມຄຳສັ່ງຂອງພະອົງ, ຕາມສິດອຳນາດທີ່ພະອົງເຈົ້າໄດ້ມອບໝາຍໃຫ້ອັກຄະສາວົກ, ຂໍໃຫ້ເພິ່ນດຳເນີນຊີວິດເຕັມດ້ວຍໃຈອ່ອນຫວານ ແລະ ສະອາດສອດໃສ, ເພື່ອເປັນທີ່ຊອບພະໄທພະອົງ ໃນເວລາຖວາຍບູຊາອັນຊົງເກີດຜົນ ແລະ ອັນຊອບພະໄທຂອງພະເດຊະພະຄຣິສໂຕ ພະບຸດຂອງພະອົງ. ເດຊະພະບຸດນັ້ນ ພະອົງເຈົ້າໄດ້ຊົງຮັບສີມຸງຄຸນ ລິດອຳນາດ ແລະ ກຽດສັກສີ ຮ່ວມກັບພະຄຣິສເຈົ້າຢູ່ໃນພະຄຣິສຕະຈັກອັນດຽວກັນ ແລະ ຕະຫຼອດໄປຊົ່ວນິລັນດອນເທີ້ນ. ຕໍ່ໄປນີ້ເປັນພິທີການເຈີມນ້ຳມັນຄຣິສມາ ເປັນສັນຍະລັກວ່າຜູ້ຮັບການອະພິເສກໄດ້ຮັບການເລືອກສັນຈາກພະເປັນເຈົ້າ ແລະ ສະແດງເຖິງການເປັນຄືພະຄຣິສໂຕເຈົ້າ ທີ່ພະບິດາຊົງເຈີມພະອົງດ້ວຍພະຈິດເຈົ້າ ແລະ ຖືກເລືອກສັນໃຫ້ເປັນສົມມະນະ. ຂໍພະເຈົ້າໄດ້ໂຜດໃຫ້ທ່ານມີສ່ວນໄດ້ໃນສັກສົງອັນລ້ຳເລີດຂອງພະຄຣິສໂຕເຈົ້າ ໄດ້ສະເຫຼີມທ່ານດ້ວຍນ້ຳມັນສັກສິດນີ້. ຂໍພະອົງຊົງສາດພະພອນອັນອຸດົມສົມບູນມາຈາກສະຫວັນ ເພື່ອທຳໃຫ້ວຽກງານຂອງພະອົງ ແລະ ຂອງທ່ານເກີດໝາກອອກຜົນຢູ່ສະເໝີເທີ້ນ. ລຳດັບຕໍ່ໄປ, ພະສັງຄະລາດຜູ້ອະພິເສກຈະມອບພະຄຳພີແກ່ຜູ້ຮັບການອະພິເສກ, ຊຶ່ງເປັນການສະແດງອອກເຖິງການເທດສອນເປັນໜ້າທີ່ສຳຄັນຍິ່ງໃນການປະກາດພະວໍລະສານ. ຈົ່ງຮັບເອົາພະວໍລະສານ, ຈົ່ງກ່າວປະກາດພະວາຈາຂອງພະເຈົ້າດ້ວຍຄວາມພາກພຽນອົດທົນ ແລະ ມຸ່ງຫວັງຢ່າງຝຶກສອນສະເໝີ. ລຳດັບຕໍ່ໄປ, ຜູ້ອະພິເສກຈະສວມແຫວນໃຫ້ແກ່ຜູ້ຮັບອະພິເສກ, ຊຶ່ງເປັນເຄື່ອງໝາຍສະແດງເຖິງຄວາມຊື່ສັດໃນການປົກຄອງ ແລະ ຮັກສາພະຄຣິສຕະຈັກ. ຈົ່ງຮັບເອົາແຫວນວົງນີ້ ອັນແມ່ນເຄື່ອງໝາຍຄວາມສັດຊື່ ຄືວ່າ ຈົ່ງເຝົ້າຮັກສາພະຄຣິສຕະຈັກທີ່ຍອດຮັກຂອງພະເປັນເຈົ້າ ໄວ້ໃຫ້ຄົບຖ້ວນດ້ວຍຄວາມຮັກ, ຄວາມເຊື່ອ ແລະ ໃຫ້ບໍລິສຸດຜຸດຜ່ອງ. ລຳດັບຕໍ່ໄປ, ຜູ້ອະພິເສກຈະມອບກະໂຈມແກ່ຜູ້ຮັບການອະພິເສກ, ຊຶ່ງເປັນເຄື່ອງໝາຍທີ່ສະແດງເຖິງກຽດຕິຍົດທີ່ມາຈາກຄວາມສັກສິດ. ຈົ່ງຮັບເອົາກະໂຈມນີ້ ແລະ ຂໍໃຫ້ຄວາມສະຫວ່າງແຫ່ງຄວາມສັກສິດຈົ່ງປາກົດຢ່າງຊັດແຈ້ງໃນຕົວຂອງທ່ານ ແລະ ເມື່ອປະມຸກແຫ່ງບັນດານາຍສົມພະບານຈະມາປາກົດມາ, ທ່ານຈະໄດ້ເໝາະສົມທີ່ຈະໄດ້ຮັບມົງກຸດແຫ່ງຄວາມຮຸ່ງເຮືອງ. ລຳດັບຕໍ່ໄປ, ຜູ້ອະພິເສກຈະມອບໄມ້ຄ້ອນເທົ້າໃຫ້ແກ່ຜູ້ຮັບອະພິເສກ, ຊຶ່ງເປັນເຄື່ອງໝາຍສະແດງເຖິງໜ້າທີ່ຂອງຜູ້ອະພິບານ ໃນການເອົາໃຈໃສ່ດູແລ ແລະ ປົກຄອງພະຄຣິສຕະຈັກຂອງພະອົງ. ຈົ່ງຮັບເອົາໄມ້ຄ້ອນເທົ້າ ອັນແມ່ນເຄື່ອງໝາຍໜ້າທີ່ຂອງນາຍສົມພະບານ, ຈົ່ງຮັບເອົາໃຈໃສ່ເບິ່ງແຍງຝູງແກະທັງມວນ, ຊຶ່ງພະເຈົ້າຈະໄດ້ແຕ່ງຕັ້ງທ່ານໃຫ້ເປັນນາຍລ້ຽງເພື່ອໄດ້ຄຸ້ມຄອງພະຄຣິສຕະຈັກຂອງພະອົງ. ພິທີບວດພະສັງຄະລາດສຳເລັດບໍລິບູນແລ້ວ, ພະສັງຄະລາດປະທານພິທີບວດຈະເຊີນພະສັງຄະລາດໃໝ່ຂຶ້ນນັ່ງເທິງບັນລັງທ່າມກາງພະສັງຄະລາດ. ບັດນີ້ພະສັງຄະລາດອັນຕົນ ອະດຸນ ຫົງສະພົງ ໄດ້ເຂົ້າສູ່ຖານັນດອນສັກສິດເປັນທີ່ຮຽບຮ້ອຍແລ້ວ. ຂໍເຊີນພີ່ນ້ອງສະແດງຄວາມຍິນດີດ້ວຍການຕົບມືເພື່ອຮັບພະສັງຄະລາດອົງໃໝ່. ຕໍ່ໄປ, ຂໍເຊີນພະສັງຄະລາດ ອັນຕົນ ອະດຸນ ຫົງສະພົງ ອອກມາຢືນຢູ່ຕໍ່ໜ້າພະແທ່ນ. ຂໍຮຽນເຊີນພະສັງຄະລາດຜູ້ອະພິເສກ ແລະ ບັນດາພະສັງຄະລາດ ສວມກອດພະສັງຄະລາດອົງໃໝ່ ເພື່ອສະແດງຄວາມຍິນດີ. ຂໍເຊີນພະສົງສັງຄະມົນທົນວຽງຈັນ ຂຶ້ນມາສະແດງຄາລະວະຕໍ່ພະສັງຄະລາດອົງໃໝ່ຂອງສັງຄະມົນທົນວຽງຈັນ. ຂໍເຊີນບັນດານັກບວດຊາຍ, ນັກບວດຍິງ ທີ່ທຳງານໃນສັງຄະມົນທົນວຽງຈັນ ຂຶ້ນມາສະແດງຄາລະວະຕໍ່ພະສັງຄະລາດອົງໃໝ່. ຂໍເຊີນເນນກາງຂອງສັງຄະມົນທົນວຽງຈັນ ອອກມາສະແດງຄວາມເຄົາລົບຕໍ່ພະສັງຄະລາດອົງໃໝ່. ຂໍເຊີນຄາລະວາດຕົວແທນປະຊາກອນຂອງພະເປັນເຈົ້າໃນສັງຄະມົນທົນວຽງຈັນ, ຂໍເຊີນຕົວແທນກຸ່ມຕ່າງໆ, ກຸ່ມທີ່ໃຊ້ພາສາລາວ, ພາສາຫວຽດນາມ ແລະ ພາສາອັງກິດ ອອກມາສະແດງຄວາມເຄົາລົບຕໍ່ພະສັງຄະລາດອົງໃໝ່. ລຳດັບຕໍ່ໄປ, ພະສັງຄະລາດໃໝ່ຈະສວມໝວກສູງ ພ້ອມຖືໄມ້ຄ້ອນເທົ້າປະຈຳຕຳແໜ່ງ ຍ່າງໄປອວຍພອນສັດຕະບຸລຸດ ໂດຍມີນາຍຈາຮີດຈະນຳໜ້າພະສັງຄະລາດອົງໃໝ່ໄປ. ຂໍເຊີນພະສັງຄະລາດປີດາ ແລະ ພະສັງຄະລາດສຸກສະຫວັດ ຮ່ວມຍ່າງໄປກັບພະສັງຄະລາດອົງໃໝ່. ຂໍແຈ້ງວ່າ ການອວຍພອນນີ້ເປັນການອວຍພອນສ່ວນລວມ, ບໍ່ແມ່ນສ່ວນຕົວ. ດັ່ງນັ້ນ, ຂໍໃຫ້ທຸກຄົນນັ່ງຢູ່ກັບບ່ອນຂອງຕົນເອງ. ຂໍເຊີນຂັບບົດເພງໜ້າ 49. ຕໍ່ໄປເປັນພາບຖວາຍມະຫາບູຊາວິຊາ ຂໍເຊີນຕຽມຂອງຖວາຍ ຂໍເຊີນຂັບເພງຖວາຍ ໜ້າ 44. ການສວດໄຫວ້ຂອງບູຊາຂ້າພະເຈົ້າ ແລະ ຂອງພີ່ນ້ອງ ໃຫ້ເປັນທີ່ຊອບພະໄທພະເປັນເຈົ້າ ພະບິດາຜູ້ຊົງລິດທານຸພາບ. ໂອພະເຈົ້າຜູ້ຊົງລິດທານຸພາບ, ໂປດຮັບເອົາເຄື່ອງບັນນາການ ເຊິ່ງພະຄຣິສຕະຈັກນ້ອມຖວາຍ ໃນໂອກາດວັນສົມໂພດເທວະດາມາແຈ້ງຂ່າວນີ້. ໂປດປະທານໃຫ້ພະຄຣິສຕະຈັກທີ່ກຳເນີດໃນມືພະວະຈະເຈົ້າໄດ້ຮັບເອົາກາຍນັ້ນ ໄດ້ສະເຫຼີມສະຫຼອງຂໍ້ລຶກລັບຂອງພະຄຣິສໂຕດ້ວຍຄວາມຊື່ນຊົມຍິນດີເຖີດ. ຍ້ອນເຫັນແກ່ພະຄຣິສໂຕພະເຈົ້າຂອງຂ້າພະເຈົ້າທັງຫຼາຍ. ອາເມນ. ຂໍພະອົງເຈົ້າຊົງສະຖິດຢູ່ນຳພວກທ່ານ. ຂໍພະອົງເຈົ້າຊົງສະຖິດຢູ່ນຳທ່ານດ້ວຍ. ເຊີນຍົກຈິດໃຈຂຶ້ນຫາພະຜູ້ເປັນເຈົ້າ. ດວງໃຈພວກເຮົາຮ່ວມສະໜິດກັບພະອົງເຈົ້າແລ້ວ. ຈົ່ງສະຫຼອງສັນລະເສີນພະອົງພະເຈົ້າຂອງເຮົາ. ເປັນການສົມຄວນ ແລະ ຖືກຕ້ອງແລ້ວ. ໂອ້ພະບິດາຜູ້ສັກສິດ, ຜູ້ມີລິດ ແລະ ດຳລົງແຕ່ນິລັນດອນ, ການທີ່ພວກຂ້າພະເຈົ້າຍ້ອງຍໍສັນລະເສີນພະອົງທຸກເວລາ ແລະ ທຸກບ່ອນນັ້ນ ເກີນວ່າສົມຄວນຄອງທັງຖືກຕ້ອງ ແລະ ທ່ຽງທຳ, ຍ້ອນເຫັນແກ່ພະຄຣິສໂຕພະເຈົ້າຂອງຂ້າພະເຈົ້າທັງຫຼາຍ. ແມ່ນພະອົງນີ້ເອງທີ່ເທວະດາໄດ້ມາແຈ້ງຂ່າວແກ່ພະນາງພົມມະຈາຣີ ແລະ ພະນາງໄດ້ຍອມຮັບເອົາດ້ວຍຄວາມເຊື່ອພາຍໃຕ້ຮົ່ມປີກຂອງພະຄຣິສເຈົ້າ. ແມ່ນພະອົງນີ້ເອງທີ່ພະນາງໄດ້ຊົງຄັນໃນອຸທອນອັນບໍລິສຸດດ້ວຍຄວາມຮັກຫອມ. ພະອົງໄດ້ສະເດັດມາທຳໃຫ້ພະສັນຍາທີ່ໃຫ້ໄວ້ກັບຊາດອິດສະຣາແອນນັ້ນສຳເລັດບໍລິບູນໄປ ແລະ ໃຫ້ນານາຊາດໄດ້ສົມປາດຖະໜາຈົນເກີນຄວາມຄາດໝາຍ. ດ້ວຍເຫດນີ້ ພວກຂ້າພະເຈົ້າຈຶ່ງຂໍຮ່ວມສຽງກັບບັນດາເທວະດາ ຍ້ອງຍໍສັນລະເສີນຖວາຍສີມົງກຸນແດ່ພະອົງ ດ້ວຍປະກາດຕະຫຼອດໄປວ່າ: ໂອ້ພະບິດາເຈົ້າ, ພະອົງຊົງເປັນຜູ້ສັກສິດຈິງແທ້, ເປັນບໍ່ເກີດແຫ່ງຄວາມສັກສິດທຸກຢ່າງ. ຂໍໃຫ້ເຄື່ອງບູຊານີ້ສະຖິດໄປເດຊາລິດທານຸພາບຂອງພະຄຣິສເຈົ້າ, ເພື່ອໃຫ້ກາຍເປັນພະກາຍ ແລະ ພະໂລຫິດຂອງພະເຢຊູຄຣິສໂຕ ພະເຈົ້າຂອງຂ້າພະເຈົ້າທັງຫຼາຍ. ເມື່ອພະອົງຊົງມອບຕົວຮັບທົນທໍລະມານດ້ວຍຄວາມສະໝັກໃຈ, ພະອົງຊົງຈັບເອົາປັງ, ຊົງສົມມະນາຄຸນ, ຊົງບິແບ່ງ ແລ້ວຍື່ນໃຫ້ພວກລູກສິດ ພ້ອມທັງກ່າວວ່າ: ຈົ່ງຮັບເອົາ ແລະ ຮັບປະທານດ້ວຍກັນທຸກຄົນເຖີດ. ນີ້ແຫຼະກາຍຂອງເຮົາ ທີ່ຈະຖືກມອບເພື່ອພວກເຈົ້າ. ດັ່ງດຽວກັນ, ເມື່ອຮັບປະທານອາຫານແລ້ວ, ພະອົງຊົງຈັບເອົາຈອກນີ້ ຊົງສົມມະນາຄຸນ ແລ້ວຍື່ນໃຫ້ພວກລູກສິດ ພ້ອມທັງກ່າວວ່າ ຈົ່ງຮັບເອົາ ແລະ ດື່ມດ້ວຍກັນທຸກຄົນເຖີດ. ນີ້ແຫຼະຈອກໂລຫິດຂອງເຮົາ, ແມ່ນໂລຫິດແຫ່ງພະສຳພັນໄມຕີໃໝ່ ແລະ ຖາວອນນິລັນດອນ ທີ່ຈະໄຫຼຫຼັ່ງອອກມາເພື່ອພວກເຈົ້າ ແລະ ຄົນທັງຫຼາຍ ເປັນການໄຖ່ບາບທັງມວນ. ຈົ່ງກະທຳກິດຈະການນີ້ເພື່ອເປັນທີ່ລຳລຶກເຖິງເຮົາ. ເວລານີ້ພວກເຮົາສະເຫຼີມສະຫຼອງ ຂໍ້ເລີກລັບແຫ່ງຄວາມເຊື່ອ. ດ້ວຍເຫດນີ້ ໂອພະບິດາເຈົ້າ, ໃນເວລາທີ່ສະເຫຼີມສະຫຼອງການສິ້ນພະຊົນ ແລະ ການກັບຄືນສູ່ຈາກພວກຜູ້ຕາຍຂອງພະຜູ້ເຈົ້ານີ້, ພວກຂ້າພະເຈົ້າຂໍນ້ອມຖວາຍປາງປະທານຊີວິດ ແລະ ຈອກບັນດານຄວາມຮອດນີ້ ເພື່ອສົມມະນາຄຸນພະອົງ ຜູ້ໄດ້ຊົງໂປດໃຫ້ຂ້າພະເຈົ້າທັງຫຼາຍ ສົມໄດ້ເຂົ້າຮັບໃຊ້ຢູ່ຕໍ່ພະພັກຂອງພະອົງ. ຂໍວິງວອນພະອົງໂປດໃຫ້ພະຄຣິດເຈົ້າທ້ອນໂຮມພວກຂ້າພະເຈົ້າ ຜູ້ມາຮ່ວມຮັບພະກາຍ ແລະ ພະໂລຫິດຂອງພະຄຣິດເຈົ້ານີ້ ເຂົ້າເປັນໜຶ່ງດຽວກັນເຖີດ. ໂອພະອົງເຈົ້າ, ຂໍຊົງພະກະລຸນາລຳລຶກເຖິງພະຄຣິສຕະຈັກທີ່ແຜ່ຜາຍຢູ່ທົ່ວໂລກ ແລະ ໂປດໃຫ້ຮັກຄົງທະວີຂຶ້ນ ພ້ອມກັບພະສັນຕະປາປາຟຣານຊິສໂກ, ພະສັງຄະລາດອັນຕຸນ ອາດຸນ ຫົງສະພົງ ແລະ ພວກທີ່ມີພາລະໜ້າທີ່ດູແລຮັກສາປະຊາກອນຂອງພະອົງດ້ວຍ. ຂໍພະອົງຊົງພະກະລຸນາລຳລຶກເຖິງຍາດພີ່ນ້ອງ ແລະ ທຸກຄົນທີ່ໄດ້ລ່ວງລັບໄປແລ້ວ, ໂດຍຫວັງໄວ້ໃຈວ່າຈະໄດ້ກັບເປັນຄືນມາ. ຂໍຊົງຮັບເອົາເຂົາເຈົ້າເຂົ້າຊົມພະພັກອັນຮຸ່ງເຮືອງຂອງພະອົງ. ສ່ວນພວກຂ້າພະເຈົ້ານີ້ ຂໍພະອົງຊົງພະເມດຕາ ໂປດໃຫ້ສົມໄດ້ຮ່ວມຊີວິດນິລັນດອນ, ໄດ້ຍ້ອງຍໍສັນລະເສີນ ແລະ ຖວາຍສາທຸການແດ່ພະອົງ, ພ້ອມກັບພະມານດາພົມມະຈາຣີມາຣິຍາ, ນັກບຸນໂຢເຊບ ສາມີຂອງພະນາງ, ບັນດາອັກຄະທຳມະທູດ, ບຸນລາສີໂຈເຊບເປຍ ແລະ ໝູ່ເພື່ອນ ແລະ ນັກບຸນທັງຫຼາຍ ຜູ້ໄດ້ເປັນທີ່ຊອບພະໄທພະອົງໃນແຜ່ນດິນນີ້ ຍ້ອນເຫັນແກ່ພະຄຣິສໂຕ ພະບຸດຂອງພະອົງ. ດ້ວຍເດຊະພະຄຣິສໂຕເຈົ້າ ພ້ອມກັບພະອົງ ແລະ ໃນພະອົງ, ໂອພະບິດາຜູ້ຊົງລິດທານຸພາບ, ກຽດ ແລະ ສິ່ງມົງຄຸນທຸກຢ່າງເປັນຂອງພະອົງ, ຮ່ວມກັບພະຈິດຕະຫຼອດນິລັນດອນ. ອາເມນ. ຍ້ອນພະມະຫາໄຖ່ພະອົງເອງໄດ້ຊົງສະຖາປະນາແຕ່ງຂຶ້ນ ແລະ ມີດຳລັດສັ່ງໄວ້, ພວກເຮົາຈຶ່ງອ້າງກ່າວວ່າ. ສັນຕິສຸກໃຫ້ຕະຫຼອດຊີວິດ. ອາໄສພະເມດຕາກະລຸນາຂອງພະອົງ, ຂໍໃຫ້ພວກຂ້າພະເຈົ້າວິດຈາກບາບສະເໝີໄປ ແລະ ປອດໄພທຸກຢ່າງ. ດຽວນີ້ພວກຂ້າພະເຈົ້າພວມຖ້າຮັບຄວາມບໍລົມມະສຸກ ແລະ ການສະເດັດກັບມາໃໝ່ຂອງພະເຢຊູຄຣິສໂຕ ພະຜູ້ບັນດານຄວາມຮອດ. ໂອ້ພະເຢຊູຄຣິສໂຕເຈົ້າ, ຍ້ອນພະອົງໄດ້ຊົງກ່າວແກ່ພວກອັກຄະທຳມະທູດວ່າ ເຮົາມອບສັນຕິສຸກໃຫ້ພວກເຈົ້າ, ເຮົາປະທານສັນຕິສຸກຂອງເຮົາໃຫ້ພວກເຈົ້າ. ຂໍພະອົງຢ່າຖືສາບາບຕ່າງໆຂອງພວກຂ້າພະເຈົ້າ, ແຕ່ຂໍພະອົງທອດພະເນດຄວາມເຊື່ອແຫ່ງພະຄຣິສຕະຈັກຂອງພະອົງ. ໂປດກະລຸນາປະທານສັນຕິສຸກ ແລະ ເອກະພາບໃຫ້ພະຄຣິສຕະຈັກນັ້ນ ຕາມນ້ຳພະໄທຂອງພະອົງ ຜູ້ດຳລົງຊີວິດ ແລະ ສະເຫວີຍລາດຕະຫຼອດນິລັນດອນ. ອາເມນ. ສັນຕິສຸກພະອົງເຈົ້າຈົ່ງຢູ່ນຳພວກທ່ານ. ສັນຕິສຸກພະອົງເຈົ້າຈົ່ງຢູ່ນຳທ່ານດ້ວຍ. ຂໍເຊີນພີ່ນ້ອງມອບສັນຕິສຸກຂອງພະຄຣິສໂຕເຈົ້າໃຫ້ແກ່ກັນແລະກັນ. ບຸນມະຫາລາບແກ່ບັນດາຜູ້ທີ່ພະເຈົ້າໄດ້ເຊີນມາຮ່ວມໃນງານລ້ຽງຂອງພະສົມພະນ້ອຍ. ນີ້ແມ່ນພະສົມພະນ້ອຍຂອງພະເຈົ້າ, ນີ້ແມ່ນພະອົງຜູ້ຍົກບາບໂທດຂອງໂລກ. ໂອ້ພະອົງເຈົ້າ, ຂ້າພະເຈົ້າບໍ່ສົມຄວນຮັບພະອົງສະເດັດເຂົ້າມາໃນຕົວຂ້າພະເຈົ້າ. ຂໍພະອົງກ່າວແຕ່ຄຳດຽວເທົ່ານັ້ນ, ແລ້ວຂ້າພະເຈົ້າກໍຈະສະອາດບໍລິສຸດໄປ. ຂໍແຈ້ງເລື່ອງການຮັບສິນມະຫາສະໜິດ. ການຮັບສິນມະຫາສະໜິດແມ່ນສະຫງວນໄວ້ສຳລັບຜູ້ເຊື່ອຖືສາສະໜາກາໂທລິກທີ່ຕຽມຕົວມາຢ່າງດີເທົ່ານັ້ນ. ສ່ວນພີ່ນ້ອງຕ່າງຄວາມເຊື່ອໃຫ້ນັ່ງຢູ່ກັບບ່ອນ. ຈະມີຜູ້ພາພະສົງໄປແຈກສິນຕາມຈຸດຕ່າງໆທີ່ໄດ້ກຳນົດໄວ້. ຂໍເຊີນພີ່ນ້ອງໄປຮັບສິນມະຫາສະໜິດໃນຈຸດທີ່ໃກ້ກັບພວກພີ່ນ້ອງຫຼາຍທີ່ສຸດ. ຂໍເຊີນຂັບບົດເພງໜ້າ 46. ວກເຮົາຈົ່ງອ້ອນວອນ. ໂອພະອົງເຈົ້າ, ພວກຂ້າພະເຈົ້າປະກາດວ່າ ພະບຸດຂອງພະນາງພົມມະຈາຣີມາຣີຍາເປັນພະເຈົ້າແທ້. ຂໍໃຫ້ການຮັບສິ່ງສັກສິດນີ້ ທຳໃຫ້ຄວາມເຊື່ອແຂງແຮງຂຶ້ນໃນຈິດໃຈຂອງພວກຂ້າພະເຈົ້າ ແລະ ໃຫ້ການກັບຄືນຊີບຂອງພະອົງຊ່ວຍພວກຂ້າພະເຈົ້າໃຫ້ຮອດ ເພື່ອຈະໄດ້ບັນລຸເຖິງຄວາມຊື່ນຊົມຍິນດີນິລັນດອນເທີນ. ຍ້ອນເຫັນແກ່ພະຄຣິສໂຕພະເຈົ້າຂອງຂ້າພະເຈົ້າທັງຫຼາຍ. ອາເມນ. ຕໍ່ໄປເປັນພິທີອວຍພອນສະຫງ່າຂອງພະສັງຄະລາດອົງໃໝ່. ຂໍເຊີນພີ່ນ້ອງກົ້ມຫົວເພື່ອຮັບພອນສະຫງ່າຈາກພະສັງຄະລາດອົງໃໝ່. ຂໍພະອົງເຈົ້າຊົງສະຖິດຢູ່ນຳພວກທ່ານ. ຂໍພະອົງເຈົ້າຊົງສະຖິດຢູ່ນຳທ່ານດ້ວຍ. ພະອົງເຈົ້າ, ພະອົງໄດ້ກະລຸນາດູແລປະຊາກອນຂອງພະອົງ ແລະ ປົກຄອງພວກເຂົາດ້ວຍຄວາມຮັກ. ໂປດປະທານພະຄຣິດເຈົ້າ ຜູ້ຊົງເປັນບໍ່ເກີດແຫ່ງປີຊະຍານ ແກ່ຜູ້ທີ່ຊົງມອບຕຳແໜ່ງຜູ້ປົກຄອງປະຊາກອນຂອງພະອົງ ເພື່ອຄວາມຈະເລີນກ້າວໜ້າຝ່າຍຈິດຂອງປະຊາກອນຂອງພະອົງນັ້ນ ເຊິ່ງເປັນເໝືອນບັນດາແກະທີ່ໄດ້ນຳຄວາມຍິນດີນິລັນດອນມາໃຫ້ບັນດາຜູ້ອະພິບານທັງຫຼາຍເທີນ. ອາເມນ. ຂໍພະອົງເຈົ້າ, ພະອົງຊົງນັບຈຳນວນ ແລະ ຊົງແຈກຢາຍເວລາຂອງພວກຂ້າພະເຈົ້າທັງຫຼາຍ ຕາມລິດທານຸພາບອັນຍິ່ງໃຫຍ່ຂອງພະອົງ. ໂປດທອດພະເນດພວກຂ້າພະເຈົ້າທັງຫຼາຍ, ຜູ້ຮັບໃຊ້ທີ່ຕ່ຳຕ້ອຍຂອງພະອົງ ແລະ ປະທານສັນຕິພາບຢ່າງອຸດົມສົມບູນໃນສະໄໝຂອງຂ້າພະເຈົ້າທັງຫຼາຍເທີນ. ອາເມນ. ໂອພະອົງເຈົ້າ, ພະອົງໄດ້ປະທານພະຄຸນຢ່າງອຸດົມສົມບູນ ແລະ ຊົງຍົກຍ້ອງຂ້າພະເຈົ້າຂຶ້ນມາຮັບຕຳແໜ່ງສູງສົ່ງ ເຊິ່ງເປັນພະສັງຄະລາດນີ້. ໂປດຊົງກະລຸນາບັນດານໃຫ້ຂ້າພະເຈົ້າເປັນທີ່ພໍໄທໃນການປະຕິບັດພາລະກິດ ແລະ ຊົງແນະນຳຈິດໃຈຂອງປະຊາກອນ ແລະ ຂອງຜູ້ປົກຄອງ ໃຫ້ມີຄວາມຮັກຕໍ່ກັນ, ໃຫ້ມີຜູ້ມີຄວາມເຊື່ອ ເຊິ່ງເປັນດັ່ງຝູງແກະ ພາຍໃຕ້ການປົກຄອງ, ເຊື່ອຟັງຜູ້ອະພິບານຢູ່ສະເໝີ ແລະ ຜູ້ອະພິບານກໍເອົາໃຈໃສ່ຝູງແກະຢ່າງບໍ່ບົກຜ່ອງຕະຫຼອດໄປເທີນ. ອາເມນ. ຂໍພະເປັນເຈົ້າຜູ້ຊົງລິດທານຸພາບ ພະບິດາ ແລະ ພະບຸດ ແລະ ພະຈິດ ອວຍພະພອນໃຫ້ພວກທ່ານເທີນ. ອາເມນ. ເຊີນໄປດີໃນສິນ ແລະ ພະພອນຂອງພະຄຣິສໂຕເຈົ້າ. ຂອບພະຄຸນພະເປັນເຈົ້າ. ຂໍເຊີນພີ່ນ້ອງນັ່ງ. ຕໍ່ໄປຈະເປັນການກ່າວສະແດງຄວາມຍິນດີ. We would like now to invite His Excellency Archbishop Peter Brian Wells, Apostolic Nuncio to Thailand and Cambodia.